ຫຼັງຈາກທີ່ເຮົາເປີດໂບຣກລຽບຮ້ອຍແລ້ວເນາະ ກະມາເບິ່ງ ມາກວດເບິ່ງວ່າໂບຣກນີ້ເປັນຈັ່ງໃດເນາະ ແລ້ວເຮົາຊິໝັ້ນໃຈໄດ້ຈັ່ງໃດວ່າໂບຣກນີ້ມັນດີບໍ່ ຫຼືບໍ່ດີ. ດຽວເຮົາມາເບິ່ງນຳກັນເລີຍເນາະວ່າມັນເປັນຈັ່ງໃດ. ອັນນີ້ແມ່ນເວັບໄຊທີ່ເຮົາສາມາດເຂົ້າເບິ່ງເອງໄດ້ເລີຍເນາະ ນັ້ນກໍຄື Slick Chart ເນາະ Slick Chart. ໃນນີ້ຈະມີໂຕເຮົາສາມາດກວດເບິ່ງໄດ້ວ່າເຮົາຕ້ອງການຮູ້ຫຍັງເນາະ. ອັນນີ້ແມ່ນຫຸ້ນເຈັດນາງຟ້າເນາະ ຫຸ້ນເຈັດນາງຟ້າ Nvidia, Apple ເນາະ Alphabet, Google, Microsoft, Amazon, Meta ແລ້ວກະ Tesla ແດງເບິດທີບເນາະ ໂຕນີ້ເນາະ. ໂອເຄ ມາເຂົ້າປະເດັນເຮົາເລີຍ ນັ້ນກໍຄື S&P 500 ເນາະ ເປົ້າໝາຍຂອງເຮົາແມ່ນໂຕນີ້ ປຶບ S&P 500. ໂອເຄ ເຮົາມາເລື່ອນເບິ່ງເລີຍເນາະ ນີ້ເນາະ S&P 500. ສຳລັບຂໍ້ມູນ ຫຼືວ່າອີ່ຫຍັງຕ່າງໆ ທີ່ວ່າເຮົາຕ້ອງການຮູ້ກ່ຽວກັບ S&P 500 ເຮົາສາມາດເບິ່ງໄດ້ຢູ່ໃນເວັບໄຊເນາະ ຢູ່ໃນຊ່ອງທາງຕ່າງໆ ບໍ່ອຶດເນາະ ຂໍ້ມູນເນາະ. ແຕ່ອັນນີ້ຢາກມາເບິ່ງວ່າຫຼັກຖານເປັນຫຍັງເຮົາຈຶ່ງເລືອກໂບຣກເກີນີ້ເນາະ S&P 500 Index ເນາະ ເນາະ ເຮົາເລື່ອນມາ ມັນຈະມີຢູ່ນີ້ ເຫັນບໍ່ເນາະ 305 ນີ້ເນາະ Interactive Broker ເນາະ IBKR Interactive Broker IBKR ປຶບ ເວລາເຮົາກົດເຂົ້າມາ ເຮົາຈະເຫັນເລີຍເນາະວ່າມີການບອກເຖິງລາຄາຫຸ້ນ ມີ PE PE ESP ເນາະ ລາຄາຫຸ້ນອີ່ຫຍັງຕ່າງໆເນາະ ການປັນຜົນການຫຍັງເນາະ ຊາດເນາະ ແມ່ນເຮົາເບິ່ງການຂຶ້ນການລົງ Dividend ນີ້ເນາະ ແມ່ນການປັນຜົນເນາະ ແລ້ວ Return ນີ້ເດ້ເນາະ ນີ້ ອັນນີ້ແມ່ນປີທີ່ຜະລິດເນາະ ປີທີ່ອັນເກີດ ມີ IBKR ຂຶ້ນມາເນາະ ນັ້ນກໍຄືປີ 2007 ຈົນຮອດປັດຈຸບັນ. ແລ້ວເຮົາມາເບິ່ງນີ້ເນາະ Volume ຂອງມັນນີ້ເນາະ ມີຢູ່ 2 ລ້ານເນາະ 2,308,000 ເນາະ Volume ກໍຢູ່ໃນ Cap ຂອງມັນເນາະ ແຕ່ວ່າໂຕເຮົາເຫັນນີ້ Market Cap ໂຕນີ້ນະແມ່ນ 28.95 Billion ເນາະ Billion ເນາະ ໝາຍເຖິງ ນີ້ກໍແມ່ນເຫດຜົນໜຶ່ງເນາະ ທີ່ວ່າເຮົາເລືອກໂບຣກເກີທີ່ວ່າຢູ່ໃນ S&P 500 ແລ້ວເນາະ ກະເຮົາເຊື່ອໝັ້ນໄດ້ເນາະວ່າບໍລິສັດນີ້ຈະມີກຳໄລເນາະ ແລ້ວເຮົາເອງກໍຊື້ S&P 500 ເຊັ່ນດຽວກັນ. ສະນັ້ນຜູ້ໃດທີ່ຕ້ອງການລົງທຶນ ຕ້ອງການທີ່ຈະຊື້ຫຸ້ນຕ່າງປະເທດເນາະ ຢາກຫາທາງເລືອກໃໝ່ໆ ກໍລອງຮຽນລອງສຶກສາເບິ່ງເນາະ. ສຳຄັນລະແມ່ນເຮົາຕ້ອງມີໂບຣກເກີເນາະ ເພື່ອຊິໄປສາມາດຊື້ຫຸ້ນ ຊື້ ETF ຫຼືວ່າຊື້ອີ່ຫຍັງຕ່າງໆນີ້ໄດ້. ສຳລັບຄລິບນີ້ຂໍຂອບໃຈເນາະ ຝາກກົດໄລ ກົດແຊ ກົດເຊບຄລິບນີ້ເນາະ.